ປະທານປະເທດລົງຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ກັບຜູ້ທີ່ຖືກຜົນກະທົບຈາກພາຍຸໝາກເຫັບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າປະທານປະເທດແຫ່ງ ສປປ ລາວ ເນາະ ໄດ້ລົງຕິດຕາມສະພາບ ແລະ ມອບເຄື່ອງຊ່ວຍເຫຼືອໃຫ້ກັບຜູ້ທີ່ຖືກຜົນກະທົບຈາກພາຍຸໝາກເຫັບ. ເຊິ່ງຫຼາຍຄົນກໍໜ້າຈະເຫັນຂ່າວນີ້ເນາະ ໃນຊ່ວງທີ່ຜ່ານມາ ທີ່ວ່າໄດ້ມີພາຍຸໝາກເຫັບເຂົ້າມາຖະຫຼົ່ມບ້ານເຮືອນຂອງພໍ່ແມ່ປະຊາຊົນ ທີ່ວ່າໄດ້ຮັບຜົນກະທົບຫຼາຍພໍສົມຄວນ ແລະ ກໍມີຫຼາຍໆບ້ານ ຫຼາຍຫຼັງຄາເຮືອນທີ່ວ່າເສຍຫາຍຢ່າງໜັກເນາະ. ອັນນີ້ຂ້າພະເຈົ້າກໍຕ້ອງຂໍສະແດງຄວາມເສຍໃຈນຳ. ເຊິ່ງວ່າໃນລ່າສຸດນີ້ເນາະ ທາງການຂອງລາວກໍບໍ່ໄດ້ນິ່ງນອນໃຈ, ຢ່າງເຊັ່ນປະທານປະເທດຂອງລາວກໍໄດ້ລົງໄປໃຫ້ການຊ່ວຍເຫຼືອ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈໜັງສືພິມລາວພັດທະນາ. ໃນວັນທີ 27 ມີນາ 2026 ນີ້ ຢູ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ກອງພັນໃຫຍ່ຖານລາບທີ 11 ເຮືອນຊານຂອງປະຊາຊົນຢູ່ຕໍ່ໜ້າຄ້າຍທະຫານອາກາດ ແລະ ບ້ານຈັນສະຫວ່າງ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ພ້ອມດ້ວຍຄະນະໄດ້ເຄື່ອນໄຫວຕິດຕາມສະພາບ ພ້ອມທັງມອບເງິນຊ່ວຍເຫຼືອ ແລະ ເຄື່ອງອຸປະໂພກບໍລິໂພກ ໃຫ້ຄອບຄົວທີ່ຖືກຜົນກະທົບຈາກພາຍຸລະດູຮ້ອນໝາກເຫັບຕົກໃນວັນທີ 22 ມີນາ 2026 ທີ່ຜ່ານມາ. ການລົງເຄື່ອນໄຫວໃນຄັ້ງນີ້, ທ່ານປະທານປະເທດໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍເຫຼືອຄອບຄົວທີ່ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນັບແຕ່ເກີດພາຍຸລະດູຮ້ອນໃນຕອນແລງວັນທີ 22 ມີນາ 2026 ມາຮອດປັດຈຸບັນ, ພາຍຫຼັງໄດ້ຮັບການຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໄດ້ຈັດການແຈກຢາຍເຂົ້າກິນໃຫ້ຄອບຄົວລະ 10 ກິໂລ ແລະ ເຄື່ອງໃຊ້ທີ່ຈຳເປັນໃຫ້ຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກຊຸດທີ 1 ໃນຫ້າບ້ານ 480 ຄອບຄົວ. ນອກຈາກນີ້ໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ປະຊາຊົນເຂດ 10 ບ້ານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ມີນາ 2026 ສາມາດແກ້ໄຂໄດ້ 191 ຄອບຄົວ, ສ້ອມແປງຕາຂ່າຍຈຳນວນ 27 ຈຸດ, ສ້ອມແປງປ່ຽນຖ່າຍໝໍ້ນັບໄຟໄໝ້ຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍສອງຈຸດ, ສ້ອມແປງເສົາໄຟຫັກສາມຕົ້ນ. ເຊິ່ງກໍໄດ້ສຳເລັດການແກ້ໄຂລະບົບສາຍອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ຈັດສັນນ້ຳສະອາດໃຫ້ແກ່ພໍ່ແມ່ປະຊາຊົນ ໂດຍນຳໃຊ້ລົດຂົນສົ່ງຫ້າຄັນ, ສາມາດສະໜອງນ້ຳໄດ້ຫົກຖ້ຽວຕໍ່ມື້ຕໍ່ຄັນ, ລວມນ້ຳປະມານ 222 ແມັດກ້ອນ. ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເຫຼືອເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ກຳລັງສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ. ແຕ່ງຕັ້ງທີມແພດສອງທີມເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນໃຫ້ບໍລິການແກ່ປະຊາຊົນສອງຈຸດຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມີຄົນເຈັບເຂົ້າມາປິ່ນປົວ 35 ຄົນ, ຍິງ 17 ຄົນ, ເຊິ່ງອາການບາດເຈັບກະທົບຫົວ, ກ້າມຊີ້ນອັກເສບມີ 12 ຄົນ, ຍິງ 10 ຄົນ, ຍ້ອນຖືກໝາກເຫັບ ແລະ ກະເບື້ອງຕົກໃສ່. ສຳລັບຄອບຄົວທີ່ໄດ້ຮັບຜົນກະທົບເລັກນ້ອຍ ແລະ ເຂົາເຈົ້າມີເງື່ອນໄຂ ກໍໄດ້ມີການສ້ອມແປງດ້ວຍຕົນເອງຈຳນວນໜຶ່ງ, ເປັນຕົ້ນແມ່ນຢູ່ເຂດເມືອງນາຊາຍທອງ ນະຄອນຫຼວງວຽງຈັນ. ປັດຈຸບັນຄະນະກຳມະການກຳລັງເກັບກຳຂໍ້ມູນສຳລັບການຊ່ວຍເຫຼືອຈາກພາກລັດ ແລະ ເອກະຊົນ ທີ່ໄດ້ໃຫ້ການຊ່ວຍເຫຼືອໂດຍມອບເປັນວັດຖຸປັດໄຈ, ລວມມູນຄ່າການຊ່ວຍເຫຼືອມາຮອດປັດຈຸບັນມີເງິນສົດ 3 ຕື້ກວ່າກີບ, ອຸປະກອນເຄື່ອງໃຊ້ຈຳເປັນມູນຄ່າ 1.6 ຕື້ກວ່າກີບ. ໂອກາດນີ້ ປະທານປະເທດກໍໄດ້ມີທິດຊີ້ນຳຕໍ່ຄະນະພັກ ແລະ ຄະນະນຳນະຄອນຫຼວງວຽງຈັນ ແລະ ໃຫ້ກຳລັງໃຈປະຊາຊົນທີ່ໄດ້ຮັບຜົນກະທົບ ແລະ ໄດ້ມອບເງິນຊ່ວຍເຫຼືອທັງໝົດ 4 ຕື້ກີບ. ໃນນີ້ໄດ້ມອບໃຫ້ນະຄອນຫຼວງວຽງຈັນ 3 ຕື້ກີບ, ມອບໃຫ້ປະຊາຊົນທຸກຍາກຂາດເຂີນ 53 ຄອບຄົວ ໃນ 18 ບ້ານ, ລວມເປັນ 795 ລ້ານກີບ ແລະ ມອບໃຫ້ບ້ານ 194 ລ້ານ. ພ້ອມນີ້ຍັງມີນະໂຍບາຍບໍ່ເກັບຄ່າໄຟ ແລະ ນ້ຳປະປາສຳລັບຄອບຄົວທີ່ຖືກຜົນກະທົບເປັນໄລຍະເວລາ 3 ເດືອນຕື່ມອີກ. ຫຼັງຈາກນັ້ນກໍໄດ້ເຄື່ອນໄຫວຢ້ຽມຊົມອາຄານທີ່ຖືກຜົນກະທົບຂອງກອງພັນໃຫຍ່ທະຫານລາບທີ 11, ຢ້ຽມຊົມເຮືອນຂອງປະຊາຊົນເຂດຄ້າຍທະຫານອາກາດ ແລະ ໂຮງຮຽນປະຖົມວຽງຄຳ, ເຊິ່ງເປັນຈຸດທີ່ໄດ້ຮັບຜົນເສຍຫາຍພໍສົມຄວນ. ຢ້ຽມຊົມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມທີ 194 ຢູ່ຈຸດດັ່ງກ່າວ ສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ ໄດ້ຮັບຜົນກະທົບພໍສົມຄວນ ແລະ ບາງເຮືອນກໍໄດ້ຮັບການຊ່ວຍເຫຼືອ ແລະ ແກ້ໄຂແລ້ວ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວເນາະທ່ານຜູ້ຊົມ ແລະ ບັດນີ້ເຮົາມາເບິ່ງບັນຍາກາດທີ່ປະທານປະເທດແຫ່ງ ສປປ ລາວ ນັ້ນກໍຄືທ່ານ ທອງລຸນ ສີສຸລິດ ໄດ້ລົງຢ້ຽມຢາມພໍ່ແມ່ປະຊາຊົນ ທີ່ຖືກຜົນກະທົບ. ດຽວເຮົາໄປເບິ່ງພາບນີ້ນຳກັນເລີຍ. ມື້ນີ້ຈັ່ງໄດ້ມາຫາພໍ່ແມ່ພີ່ນ້ອງປະຊາຊົນ, ແຕ່ວ່າສ່ວນຕົວນີ້ກໍໄດ້ຕິດຕາມສະພາບການເປັນປົກກະຕິ ວ່າອັນໃດໄປຮອດໃສ ໄປຮອດໃສແລ້ວ. ສຳຄັນແມ່ນເຮືອນເພໝົດຫັ້ນແຫຼະ. ເຫັນວ່າຫຼັງຄາເຮືອນທຸກຫຼັງເປັນ 4-5,000 ຫຼັງຫັ້ນ ແມ່ນຖືກເປ່ເພເສຍຫາຍໝົດ. ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າມາເທື່ອນີ້ກໍເອົາບັນດາລັດຖະມົນຕີທີ່ກ່ຽວຂ້ອງມານຳ ເພື່ອໃຫ້ເຫັນປະຊາຊົນ ແລະກະເຫັນໄດ້ມີວິທີຊ່ວຍກັນແກ້ໄຂ. ຕາມຂ້າພະເຈົ້າຕິດຕາມຂ່າວກໍແມ່ນ ພາກເອກະຊົນ, ພາກທຸລະກິດ, ປະຊາຊົນ, ບັນດາແຂວງຕ່າງໆ ກໍສົ່ງຄວາມຊ່ວຍເຫຼືອມາໃຫ້ຫຼາຍສົມຄວນ. ຂ້າພະເຈົ້າອ່ານເບິ່ງໝົດໃນບົດລາຍງານນີ້ ກໍຄືວ່າເປັນກຳລັງໃຈ ກຳລັງແຮງອັນໜຶ່ງ ຊ່ວຍເຫຼືອປະຊາຊົນຜູ້ທີ່ຖືກເຄາະຮ້າຍໃນຄັ້ງນີ້. ແຕ່ວ່າແນວໃດກໍຕາມ ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້ ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າທະຫານ ເອົາທະຫານກັບເອົາຊາວໜຸ່ມ ຊາວໜຸ່ມກໍຕ້ອງຈັດມາຕະລຸມບອນໃສ່ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ ຕໍ່ໄຟໃຫ້ເຂົ້າໃຫ້ໄວ ເພື່ອຈະໄດ້ມີໄຟໃຊ້ ເຮັດອະນາໄມຊ່ອຍປະຊາຊົນ ແລະມຸງຫຼັງຄາໃຫ້ໄດ້. ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຂໍ້ຫຍຸ້ງຍາກນີ້ນະ ຄັນບໍ່ມີໄຟຟ້າມັນຫຍຸ້ງເດ້ເນາະ ເຮັດແນວໃດ ຈັດກັນ ແລ້ວກໍນ້ຳປະປາອີກເດ້ ຖ້າວ່າ ຄັນວ່າບໍ່ມີນ້ຳກໍຫຍຸ້ງອີກເດ້. ສິ່ງສຳຄັນທີ່ສຸດນີ້ນະ ຈຳເປັນໄວ້ຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າວ່າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລ້ວກໍໄປຊ່ອຍເຖິງທີ່ເຖິງບ່ອນ. ແລະທີ່ຜ່ານໄປກໍຈະເປັນບັນຍາກາດທີ່ປະທານປະເທດແຫ່ງ ສປປ ລາວ ໄດ້ລົງຢ້ຽມຢາມ ແລະໃຫ້ການຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກຜົນກະທົບຈາກພາຍຸໝາກເຫັບໃນຊ່ວງທີ່ຜ່ານມາເນາະ. ອັນນີ້ຖືວ່າເປັນຂ່າວດີນີ້ແຫຼະ. ທາງການເພິ່ນກໍບໍ່ໄດ້ນິ່ງນອນໃຈເນາະ ໃນເວລາທີ່ປະຊາຊົນເດືອດຮ້ອນ ຫຼືວ່າຫຼາຍໆຄົນທີ່ໄດ້ຮັບຜົນກະທົບ ທາງການເພິ່ນກໍຄົ້ນຄວ້າເລັ່ງໃຫ້ການຊ່ວຍເຫຼືອ. ອັນນີ້ຖືວ່າເປັນເລື່ອງທີ່ໜ້າຊື່ນຊົມເນາະ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຄິດເຫັນແນວໃດ ຫຼືວ່າຢາກປະກອບສ່ວນຂໍ້ມູນ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.